ເອົ້າ ຄືວ່າເຮືອນຊານກໍໃກ້ຊິແລ້ວ ຝັນກໍໃກ້ຊິເປັນຈິງ ແລ້ວກໍໃກ້ຊິໄດ້ແຍກຍ້າຍກັນແລ້ວເນາະ. ທາງໃຜທາງມັນ. ມີຫຍັງຊິໃຫ້ບໍ່ແທ້ ບອກໜ່ອຍວ່າ ເຮົາກໍມີບໍ່? ມີບໍ່? ມີຄືກັນເນາະ. ມີໝົດ. ມີໝົດທຸກຄົນ. ໄດ້ຄືກັນເບິດເລີຍບໍ່ແຫຼະ? ຄືວ່າບໍ່ຄື ລອບໆເຮືອນເລີຍພີ່ນ້ອງເນາະ. ຫຼັງຈາກທີ່ວ່າສາບແລ້ວພີ່ນ້ອງເອີຍ ນີ້ຊິເປັນທາງໜ້າພີ່ນ້ອງເນາະ ຊົງປະມານນີ້. ນີ້ ມາເບິ່ງທາງຂ້າງທາງນີ້ ທາງຂ້າງເບິ່ງນີ້ກະດົນມາພີ້ເລີຍ. ຖືວ່າທາງຫຼັງມິດຊິດພີ່ນ້ອງເນາະ. ໂອ້ຍ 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 ມື່ນພີ່ນ້ອງເອີຍ ຄືມັນແຂ້ວເຫ່ຍ. ຖືວ່າດ້ານນີ້ ງາມໆ ພີ່ນ້ອງເນາະ. ຖືວ່າສຳເລັດເສັດສິ້ນໃນການສາບເຮືອນສາວພອນ ແລ້ວໄປອີກໜຶ່ງຂັ້ນຕອນເນາະ ຄວາມຄືບໜ້າ. ເອົາ ມາພີ່ນ້ອງເນາະ ເປີດພາບມາອີກຊ່ວງບັນຍາກາດຄ້ອຍຄ່ຳລົງແລງພີ່ນ້ອງເອີຍ ຢູ່ທີ່ບ້ານເຮືອນຂອງສາວພອນເນາະ. ມາ ດຽວນ້ອງພັດໄຊມາອັບເດດໃຫ້ພີ່ນ້ອງເບິ່ງຊົມນຳກັນອີກຄັ້ງໜຶ່ງແລ້ວກັນເນາະ. ອັນນີ້ກໍເຫ່ຍພີ່ນ້ອງ ຈັກເຫ່ຍປານໃດ ເຫຼັກກ້າໄມ້ຫາຍອັນໜຶ່ງ ກຳລັງວ່າຈັບມາຖ່າຍຄລິບ ບໍ່ຫາຍພີ່ນ້ອງເນາະ. ແຕ່ກໍບໍ່ເປັນຫຍັງດອກ ມັນແຄ່ວ່າມັນກໍຕາມບໍ່ສຳຄັນ ບໍ່ ກໍບໍ່ປານໃດ ເພາະວ່າເຮົາມີອັນນີ້. ເອົາ ກ່ອນອື່ນເບິດທັກທາຍສະບາຍດີເດີ ເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ກໍພົບພໍ້ກັບນ້ອງພັດໄຊອີກແລ້ວເນາະເນາະ. ມາ ມາຕໍ່ກັນຊ່ວງແລງໆ ທີ່ວ່າທາງຊ່າງເພິ່ນກະເລີ່ມທາສີບານປະຕູແລ້ວບັດນີ້ເນາະ ຖືວ່າເຫຼືອງອ່ອງຕ່ອງພີ່ນ້ອງເນາະ ປານຜູ້ສາວສ່ຳນ້ອຍ ຄອຍອ້າຍຢູ່ຫ້ອງ. ສະບາຍດີເຈ້. ໂດຍ. ສະບາຍດີເດີເຮຍ. ເຮຍແລ້ວກັນ ຍາວ ເຮຍຍາວ. ຈັກໜ້ອຍກະເຮຍໃສ່. ສາທຸ ຕອນນີ້ຫາ ບໍ່ຢາກເວົ້າຕອນນີ້ພີ່ນ້ອງເນາະ ເວົ້າບໍ່ຖືກ ຈັກເປັນຫຍັງຕອນນີ້. ຕອບບໍ່? ເອີຍ ເອົາ ເອົາ ພີ່ນ້ອງເອີຍ ເອົາ ນັ່ງດົມສີເນາະ. ບໍ່ແລ້ວ. ຫອມບໍ່? ຫອມຢູ່ບໍ່? ໄລ່ຍຸງເດ້ເຈົ້າ. ພໍຢູ່ ເຈັບຫົວເດ້ບາດນີ້ ພໍເນາະ 1 ນາທີກໍເຈັບຫົວແລ້ວ. ບໍ່ຄິວບໍ່ຢູ່ເຈົ້າ? ບໍ່. ເອີ ມັກສີໄປຈັກອັນນີ້ ສາຍດົມໄປຈັກອັນນີ້ບໍ່? ບໍ່ແຫຼະ. ມາໄວ້ກໍເຕັມດັງ ເຕັມດັງ. ຫອມບໍ່ເຈົ້ານະ? ວ່າສາວພອນຖືກມັກສີອັນນີ້ພີ່ນ້ອງເນາະ. ເອົາມາໃຫ້ລາວດົມແດ່ ປ້າຍສີດັງລາວແດ່ ຊ່າງເອີຍ. ຈັ່ງລະຕິດ. ເອົາປ້າຍສີດັງສາວພອນດີກວ່າ. ແມ່ນເຈັບຄົນຕາຍ ຢ້ານບາບ. ເອົາ ພີ່ນ້ອງເອີຍເນາະ ເວລາກໍຈໍ້ຈັ້ນເຂົ້າມາແລ້ວບັດນີ້ເນາະ ໃກ້ຊິໄດ້ ໃກ້ຊິໄດ້ຕິບແລ້ວເດ້ສາວພອນ. ເອີ ໃກ້ຊິໄດ້ຕິບ ຊິໄດ້ເມືອປະແລ້ວບັດນີ້ພີ່ນ້ອງເນາະ. ມື້ອື່ນກະມື້ສຸດທ້າຍຂອງການເຮັດເຮືອນແລ້ວບັດນີ້ພີ່ນ້ອງເນາະ. ແລ້ວບໍ່ແລ້ວກໍບໍ່ຮູ້ພີ່ນ້ອງເນາະ ເພາະວ່າມື້ຮືນີ້ຊິໄດ້ກັບແລ້ວ ຈັ່ງໃດກໍເນາະ. ແຕ່ບ່າວຍາວບໍ່ ເພິ່ນຊິຢູ່ອີກພີ່ນ້ອງເນາະ. ຢູ່ບໍ່? ເອີ ເດ້ ບ່າວຍາວຢູ່ ຢູ່. ໂອ້ຍ ຍິ້ມແລ້ວບາດນີ້ເນາະ. ເອີ ເສົ້າຄືເກົ່າພີ່ນ້ອງເອີຍ. ລາວກໍກຳລັງເວົ້າໃຫ້ລາວຍິ້ມກີ້ນີ້ເນາະ. ໂອ້ຍ ທາຈັກຮອບນີ້ຊ່າງ? ຮອບດຽວ. ຮອບດຽວເນາະ. ເພາະວ່າໃສ່ແລ້ວຈຶ່ງທາອີກ. ມັນກໍສອງຮອບແຫຼະ ຄັນວ່າແນວນັ້ນ ໃສ່ແລ້ວໄດ້ທາອີກເນາະ. ໂດຍ. ຮອບດຽວກໍໃສ່ແລ້ວ ແລ້ວກໍໃສ່ເລີຍ ທາແລ້ວ ແລ້ວກໍທາເລີຍແຫຼະ ນີ້ໃສ່ແລ້ວຍັງໃສ່ໄດ້ອີກ. ອັນນີ້ທາແລ້ວ ແລ້ວໃສ່ເລີຍ. ທາກັນມົດກັນແມງເນາະ. ໂອ້ ຄັກເວີຍ ໃຜເຮັດນະ? ຊ່າງ. ຊົມເຊີຍ ຊົມເຊີຍ ຄື ເປັນປະໂຫຍດ. ມີແຕ່ຊ່າງນະ. ເປັນຈັ່ງໃດສາວພອນ ຄວາມຮູ້ສຶກຕອນນີ້ນະ? ດີໃຈ. ເຮືອນກະຊິແລ້ວແລ້ວ ຝັນຊິເປັນຈິງແລ້ວບໍ່? ດີໃຈ. ແມ່ນ ຝັນຊິເປັນຈິງ ແຕ່ວ່າ ແຕ່ວ່າ ຊິເມືອປະແລ້ວ. ທີມງານຊິເມືອປະແລ້ວ. ແມ່ນ. ແລ້ວກໍເມືອແລ້ວ. ສົມມຸດວ່າຊຸຂ້ອຍຢູ່ນຳ ເຈົ້າຊິລ້ຽງບໍ່? ເອົາ ລ້ຽງຫຍັງ? ລ້ຽງເຂົ້າ. ເຈົ້າຊິລ້ຽງບໍ່ລະ? ລ້ຽງຫຍັງກໍລ້ຽງແລ້ວ ຊິຢູ່ນຳ ຄັນລ້ຽງ. ລ້ຽງແບບລູກແບບເຕົ້ານີ້ແຫຼະ ຫາເງິນມາລ້ຽງຊຸຂ້ອຍ ຊຸຂ້ອຍຊິຢູ່ນຳ. ຂ້ອຍນອນເຮືອນໃນນີ້ ເຈົ້າໄປນອນພຸ້ນ. ເຈົ້າໄປນອນພຸ້ນ ຊຸຂ້ອຍຊິນອນນີ້. ເອົາ ໄດ້ບໍ່? ໄດ້. ໄດ້ ເຂົ້ານ້ຳເຈົ້າຕ້ອງຫາມາໃຫ້ຊຸຂ້ອຍກິນໄດ໋. ໂດຍເນາະ. ນັ້ນແຫຼະ. ໄດ້ ກະແປ້ງນ້ຳແດງ ສະບົງສະບູ ອາບນ້ຳເຈົ້າຕ້ອງຫາມາໄດ໋. ໄດ້. ໂອເຄ. ໂອ້ ຍຸງກິນໜ້າຜາກ. ໂອ້ຍ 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 ເກືອບເມື່ອກີ້ນີ້ ເກືອບເປັນຝ່າມື. ຂະໜາດວ່າຢູ່ໄຟອູດໄດ້ເນາະ. ໂອ້ຍ ໄຟກໍບໍ່ຢູ່ດອກ. ໄຟຢູ່ໃດ? ໄຟບໍ່? ນະຄອນ. ແມ່ນ. ຄົບໜ້າລາວເມື່ອກີ້ນີ້. ມັນມຶນໄປແລ້ວ. ມັນມຶນບໍ່? ໝໍນີ້ຕັ້ງນອນໄດ້ນອນດີເນາະ. ເຮີ້ຍ ລົດທີສີ່ ຍິງເດ້. ໄປ ເອົ້າ ໃສ່ ຕິດກັນເລີຍນີ້. ໂອ້ ເຮົາເລີຍຄິດວ່າອັນນີ້ເຮົາເຫ່ຍຢູ່ໃນເສື້ອພີ້ໄດ໋. ໂອ້ຍ ຕົກໃຈເບິດ. ແມ່ນຫຍັງ? ແມ່ນບໍ່ວະ? ບໍ່ແມ່ນ. ເປີດ ນີ້ນະ ເປີດຮອດເຈົ້າອ້າຍນະ ສອງອັນ ເປີດຢູ່ ນີ້. ໂອ້ຍ ຄິດວ່າເຫ່ຍ ພີ່ນ້ອງເນາະ ນີ້ນະ ເດ້. ມັນດູດກັນ. ໂອ້ຍ ໄປຂີ້ໄກ່ ບໍ່ໄດ້ ບໍ່ເຫ່ຍ ເປີດຢູ່ ເປີດຢູ່. ເອົາ ຄືວ່າເຮືອນຊານກໍໃກ້ຊິແລ້ວ ຝັນກໍໃກ້ຊິເປັນຈິງ ແລ້ວກໍໃກ້ຊິໄດ້ແຍກຍ້າຍກັນແລ້ວເນາະ. ທາງໃຜທາງມັນ. ມີຫຍັງຊິໃຫ້ບໍ່ແທ້? ບອກໜ່ອຍວ່າ ເຮົາກໍມີບໍ່? ມີບໍ່? ມີຄືກັນເນາະ. ມີໝົດ. ມີໝົດທຸກຄົນ. ໄດ້ຄືກັນເບິດເລີຍບໍ່ແຫຼະ? ຄືວ່າບໍ່ຄື? ໄດ້ຄືກັນຫັ້ນແຫຼະ. ໄດ້ຄືກັນເບິດເລີຍເນາະ. ບອກແດ່ ອີຫຍັງ? ບອກບໍ່ໄດ້. ບອກບໍ່ໄດ້. ໂດຍ ສາລີອັນໜຶ່ງ ສາລີຄົນລະພັກ. ໂດຍ ສາລີຢູ່ໃນ ວ່າຕິ ຄັກຢູ່ສາລີກະ. ມາຮອດຂັ້ນນີ້ເປັນຈັ່ງໃດ ຄວາມຮູ້ສຶກ ດີໃຈແຮງບໍ່? ດີໃຈແຮງ. ເຈົ້າຄິດຢູ່ບໍ່ແບບວ່າຊິໄດ້ປານນີ້? ຕອນຜົວຍັງບໍ່ເປັນແບບນັ້ນກະຄິດວ່າຊິໄດ້ເຮືອນແບບນີ້. ຄິດວ່າຊິໄດ້ຢູ່. ແມ່ນ. ຂະແໜດຕອນທີ່ວ່າຜົວຍັງບໍ່ທັນໄດ້ຕິດຖ້ຳກໍຄິດວ່າຊິໄດ້ຢູ່. ໂດຍ. ອໍ ແບບວ່າຫາເງິນຫາຄຳເຮັດເອງກໍກະວ່າໄດ້ເນາະ. ໂດຍ. ແຕ່ກໍຈັກຊິປີໃດຫັ້ນແຫຼະເນາະ ແຕ່ວ່າມັນຕ້ອງໃຊ້ເວລາ. ອັນນີ້ບໍ່ຮອດ 10 ມື້ພີ່ນ້ອງເອີຍ ແລ້ວ. ຄືເວົ້າຫັ້ນແຫຼະ ຍຸກສະໄໝນີ້ຫາເງິນເຮັດເຮືອນເຮັດຊານນີ້ ໂອ້ ບໍ່ກ້າເວົ້າແຫຼະພີ່ນ້ອງເອີຍ. ເງິນຊິຊື້ເສົາຊື້ກໍຍັງຍາກ. ຝັນຊິເປັນຈິງແລ້ວສາວພອນ ພີ່ນ້ອງເອີຍ. ໜ້າເສົ້າຄືເກົ່າພີ່ນ້ອງເນາະ ໜ້າບູດຄືເກົ່າ. ເອີຍ ຍິ້ມກວ່າເນາະ ສະຕາຍເລີຍພີ່ນ້ອງເນາະ ແວ່ນນັ້ນ ປະແລ້ວມັນບໍ່ມີໃຜເຮັດໃຫ້ໄດ້ເຮືອນ. ຍິ້ມອີຫຍັງ? ຈ້າຊະ ໄຫ້ຊະ. ຍິ້ມອີຫຍັງ? ບໍ່ຍິ້ມແລ້ວກໍໄຫ້. ມີລົມເນາະ. ໃຊ່ວ່າຊິແກງໜໍ່ໄມ້? ແມ່ຕົ້ມຕິບໍ ຍັງບໍ່ໄດ້ເມືອເຮືອນ. ອ້າວ ສະຫຼຸບເພິ່ນແກງບໍ່ມື້ນີ້ ຄືວ່າແນວໃດ? ຍັງບໍ່ຮູ້. ບໍ່ຮູ້. ອ້າຍ ບ່າວຍາວລາວໄດ້ຖ້າສົດແກງໜໍ່ໄມ້ແຕ່ວານນີ້ ລາວວ່າເອົາມາແກງຢູ່ພີ້ ລາວວ່າ ລາວຢາກໂຊສີມືໄທສະຫວັນຢູ່. ເບິ່ງ ແກງຢູ່ພີ້ຄັກເລີຍ ຮອດບຸກຕວດໃຫ້ສັ່ງ. ມື້ຊິເມືອ. ມື້ຊິເມືອແລ້ວເຮັດຫຍັງ? ໃຫ້ກິນ. ໃຫ້ກິນຫຍັງ? ແກງໜໍ່. ໂອ້ຍ ຄັນບໍ່ຢາກໄມ້ໄທ ອັນແກງສີມືໄທສະຫວັນນະ. ແຕ່ຊິເມືອເລີຍຕິ ເຫັນບໍ່ ເພິ່ນໄດ້ກິນອັນນັ້ນ ມື້ອັນແກງກ້ອຍກະຮອກມັນບໍ່ແຊບຕິ. ແມ່ນບໍ່? ແຊບບໍ່ມື້ກ້ອຍກະຮອກ? ແຊບ. ເອົາອີ່ຫຼີນີ້ ຄືສຸດຕິ. ແຊບກໍວ່າແຊບ. ຍຸງຫຼາຍດີພີ່ນ້ອງ ແບບວ່າ ຢ່າເອົາຊິຈຽບລາວ ລາວໂສກເສົ້າຢູ່ ຢ່າຊະ ຢ້ານລາວຕົກໃຈ. ເອົາ ໂອເຄເນາະ ຖືວ່າເພິ່ນກະເລີ່ມທາສີບານປະຕູແລ້ວເນາະ ເນາະ. ຫຼາຍແທ້. ຫຼາຍ. ຫຶ? ຫຼາຍ. ຫຼາຍບໍ່? ໄກແລ້ວເນາະ ນີ້ຊິເບິດແລ້ວ. ເອົ້າ ຍັງໄປໄກແລ້ວ. ຊ່າງ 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 ຍິ້ມ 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 ຍິ້ມບາດໜຶ່ງ ແນມມາ ແນມມາບາດໜຶ່ງນີ້ ຖ່າຍຮູບໃຫ້ນີ້ນາ. ຍິ້ມບໍ່ໄດ້ແຫຼະຕອນນີ້. ຕາຍ ຍິ້ມມັນກໍບໍ່ໄດ້ ຖ່າຍຮູບໃຫ້ຫຼໍ່ໆນີ້. ເອົາ ຖືວ່າເສົາພີ່ນ້ອງເນາະ ເພິ່ນໂບກເສົາແລ້ວຮຽບຮ້ອຍແລ້ວພີ່ນ້ອງເອີຍ. ເບິ່ງທາງໃນກ່ອນ ເປັນຈັ່ງໃດເດ້ເນາະ. ຮຽບຮ້ອຍ. ໂອ້ ມາບັດນີ້ຖືວ່າໃກ້ແລ້ວເນາະ ໃກ້ຊິແລ້ວແຫຼະ. ກຳລັງປັ່ນບໍ່? ແມ່ນ. ກຳລັງປັ່ນພີ່ນ້ອງ ກຳລັງເກັບລາຍລະອຽດແລ້ວເນາະ. ໂອ້ ສຸດຍອດ ສຸດຍອດ ໄວ ໄວ ໄວ. ເປົ່າໃສ່ຢູ່. ຮະ? ໂອ້ ໄວຫຼາຍ. ເກັ່ງ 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 ຊົມເຊີຍ. ຕົວໂບກພາຍໃນມື້ໜຶ່ງ ໂບກພາຍນອກມື້ໜຶ່ງເນາະ. ແມ່ນ. ສຸດຍອດຫຼາຍ. ມື້ອື່ນນີ້ທາສີຂອບບານປະຕູ ແລ້ວກໍຕິດເລີຍແຫຼະເນາະ. ມາເບິ່ງຕອນຕໍ່ໄປ ຕົວໂບກພາຍໃນນີ້ກໍສຳເລັດແລ້ວເດີພີ່ນ້ອງເດີເນາະ. ປິດຈັອບໂບກບ້ານສາວພອນພີ່ນ້ອງເອີຍ. ສຳເລັດແລ້ວໃນການຂັ້ນຕອນນີ້ພີ່ນ້ອງເນາະ. ມື້ອື່ນຖ້າລຸ້ນເບິ່ງວ່າເພິ່ນຊິເຮັດໄດ້ ແຕ່ກະເຂົ້າບານແຫຼະພີ່ນ້ອງເນາະ. ບາດນີ້ເຂົ້າບານແລ້ວກະເລື່ອງທາສົງທາສີກໍຈັ່ງວ່າກັນອີກເທື່ອໜຶ່ງພີ່ນ້ອງເອີຍ. ຢ້ານມັນທາບໍ່ແຫ້ງ ມັນທາບໍ່ໄດ້. ຊຸດນີ້ກໍຖືວ່າໂອເຄລະ. ມາ ດຽວວັນນີ້ນ້ອງພຸດໄຊຊິໃຫ້ພໍ່ແມ່ພີ່ນ້ອງ FC ເບິ່ງຮອບໆເຮືອນເລີຍພີ່ນ້ອງເນາະ. ຫຼັງຈາກທີ່ວ່າສາບແລ້ວພີ່ນ້ອງເອີຍ ນີ້ຊິເປັນທາງໜ້າພີ່ນ້ອງເນາະ ຊົງປະມານນີ້. ນີ້ ມາເບິ່ງຂ້າງໆທາງນີ້ ຂ້າງໆເບິ່ງນີ້ກະ ຜູ້ດີເກີະພີ່ນ້ອງເນາະ. ຖ່າຍຮູບຢູ່ຄາເສົາພີ່ນ້ອງເອີຍ. ເອົາ ໃຫ້ເບິ່ງ ປຶບ ໜຶ່ງ ໂອເຄ. ໂອ້ ຖືວ່າເພິ່ນຕໍ່ເສົາຂຶ້ນອີກພີ່ນ້ອງເນາະ ຕໍ່ເສົາຂຶ້ນອີກສາມເສົາ. ໂອ້ ສຸດຍອດ ສຸດຍອດ. ຂົນດິນເຂົ້ານີ້ກໍບໍ່ໄດ້ງ່າຍພີ່ນ້ອງເອີຍ. ເຈົ້າ ເດ້ ມັນກໍເລີ່ມແຫ້ງໄປເດ້ພີ່ນ້ອງ. ເຈົ້າວ່າມື້ອື່ນທາສີໄດ້ເນາະ. ຄັນມັນແຫ້ງປະມານສ່ຳນີ້ຄືຊິໄດ້ຢູ່ນີ້. ງາມ ງາມ. ທາງຫຼັງພີ່ນ້ອງເນາະ ພໍນ້ຳຈົນນັ້ນ ລົ້ນມາພີ້ເລີຍ. ຖືວ່າທາງຫຼັງມິດຊິດພີ່ນ້ອງເນາະ. ໂອ້ຍ ໂອ້ຍ ໂອ້ຍ. 60,000 ພີ່ນ້ອງເອີຍ ຈະແມ່ນແຂ້ວເຫ່ຍ. ໂອ້ ເຫຍື່ອກະຍັງບໍ່ໄດ້ຈູດ ເພາະມັນຊິມັນສ້າງເນາະ. FC ເພິ່ນວ່າຫາແນວຊື້ອັນກອກມາປິດໄວ້ ເພິ່ນວ່າ ແມ່ນຢູ່ພີ່ນ້ອງເອີຍ. ໜ້າກ່ອນໄປຊື້ມາໃຫ້ເພິ່ນ. ຖືວ່າດ້ານນີ້ງາມໆ ພີ່ນ້ອງເນາະ ຖືວ່າສຳເລັດເສັດສິ້ນໃນການສາບເຮືອນສາວພອນ ແລ້ວໄປອີກໜຶ່ງຂັ້ນຕອນເນາະ ຄວາມຄືບໜ້າ. ຖືວ່າຊ່ອງລົມນີ້ເພິ່ນກໍຄືຊິບໍ່ໄດ້ໃສ່ເລີຍແຫຼະເນາະ ມາໃສ່ເບິ່ງເນາະ ວ່າເພິ່ນລືມເດ້ພີ່ນ້ອງເອີຍ. ສີນີ້ຈະເປັນສີທີ່ວ່າ ສີແນວລັກສະນະລາຍໄມ້. ດຽວເພິ່ນທາສີເປັນສີສະແລັກລະພີ່ນ້ອງເນາະ ບໍ່ໄດ້ທາສີນັ້ນນີ້ ສີສະແລັກງາມ. ແມ່ນຮຸ່ງ ແລ້ວ ແລ້ວ ໂບກ ຫຼືວ່າສາບແລ້ວຮຽບຮ້ອຍ ອື່ນປິດປະຕູແລ້ວ. ຖືວ່າແລ້ວຮຽບຮ້ອຍບໍ່ຊ່າງ? ເສົາ ສອງເສົາ. ມີແຕ່ບາດອະນາຄົດສາວພອນມີເງິນມີຄຳ ຢາກເຮັດໃຫ້ມັນໃຫຍ່ກວ່ານີ້ກໍໄດ້ເນາະ. ເຮັດເສົາໂຊ ຕິດບໍ່ ຕິດບົວ ຕິດບົວຫົດຜັກຫັ້ນບໍ່? ຕິດຫຍັງບໍ່? ອ້າວ ເຈົ້າວ່າຕິດບົວ ຕິດບົວຫຍັງຊະ? ບົວເສົາ. ກໍໄດ້ວ່າຕິດບົວຫົດຜັກຊະດອກ. ບໍ່ແມ່ນ. ບໍ່ແມ່ນບໍ່? ແມ່ນຫວາ? ໂອ້ ຄັນຍາມໜາວແຖວນີ້ນີ້ ໜາວແຮງບໍ່ທາງນີ້ນີ້? ໂດຍ. ຄືວ່າໄດ້ຍິນວ່າ ອັນ ບ້ານເຈົ້າບໍ່ມີປ່າຊ້າບໍ່? ປ່າຊ້າໄປທາງພຸ້ນ. ມີບໍ່ເດ? ມີ. ກ່ອນກໍເວົ້າກັນໄປກັນມາ. ໄດ້ວ່າບໍ່ມີ. ເອົາ ຄິດວ່າແມ່ນຖາມປ່າຊ້າຢູ່ຫັ້ນກໍບໍ່ມີ. ຄືປ່າຊ້າທາງໃດເກາະ? ທາງອັນ ທາງອ້າຍມາມີເຮືອນຢູ່ເທິງທາງ ແລ້ວປ່າຊ້າໄປທາງນັ້ນ ມີທາງເຂົ້າ. ບ່ອນເພິ່ນເຮັດສວນກັບເຮັດໜອງປາ. ໂອ້ ຄືວ່າທາງບ້ານນີ້ບໍ່ມີປ່າຊ້າກະດອກ ມີຢູ່ເນາະ. ໂດຍ. ແຕ່ວ່າສ່ວນຫຼາຍນະ ເພິ່ນບໍ່ໄດ້ເຂົ້າປ່າຊ້າ ເພິ່ນຝັງຢູ່ດິນຢູ່ ສົມມຸດວ່າ ຖ້າວ່າຢູ່ລ່ອງແຈ້ງຫັ້ນນະ ຖ້າວ່າໃຜມີດິນຫຼາຍກໍຝັງເອົາໄວ້ຢູ່ດິນຕົວເອງ. ຝັງໄວ້ດິນຕົວເອງເລີຍ. ໂດຍ. ໂອ້ ຖ້າວ່າຢູ່ພີ້ມັນມີແຕ່ໄປຝັງຢູ່ປ່າຊ້າ. ຂ້ອຍໄດ້ຍິນມາຄືວ່າບໍ່ມີປ່າຊ້າ ກໍເລີຍຊິຖາມຫັ້ນນະ ພີ່ນ້ອງເອີຍ. ຢ້ານແບບວ່າເຮືອນໃດແບບເສຍຊີວິດແລ້ວຝັງຢູ່ຫັ້ນເລີຍແບບຊີ້ນະ ພີ່ນ້ອງເນາະ. ແມ່ນ. ໂອເຄ ໂອເຄ ຢ້ານເຮົາເຂົ້າໃຈຜິດເນາະ. ເອົາ ຖືວ່າອົດເອົາ ພີ່ນ້ອງເນາະ ອີກມື້ອື່ນຊ່າງກໍໄດ້ເນາະ. ອີກມື້ອື່ນກໍເຂົ້າບ້ານ ໄດ້ຮັບຕັງແລ້ວ. ໄດ້ຮັບຕັງແລ້ວກໍມີແຮງແລ້ວບາດນີ້ ມີແຮງສູ້ຕໍ່ແລ້ວ ພີ່ນ້ອງເອີຍ. ຜູ້ໃດກໍໄດ້ເງິນໄດ້ຄຳກໍ ຫ້ວຍ ມັນກໍຊິມີພະລັງສູ້ເນາະ. ເອົາ ພີ່ນ້ອງເອີຍ ປຶບ ເຂົ້າມາອີກຂ້າງໃນບາດໜຶ່ງ. ໂຕ ສວຍງາມ ສວຍງາມເນາະ. ມັນກໍຈະປ່ຽນເສົາເລັກໆນ້ອຍໆ ສາບເສົາ ຖືວ່າຝານີ້ແລ້ວແຫຼະເນາະ. ໂອເຄແລ້ວ ເອີຍ ຖືວ່າທາງຊ່າງກໍບຸກມຶນອີ່ຫຼີເລີຍ ຕັ້ງຈິດຕັ້ງໃຈເຮັດວຽກ. ໂອ້ຍ ເຈັບແອວ ເຈັບແອວ. ໂອ້ຍ ເຈົ້າໄດ້ຮັບລາງວັນກໍເຊົາເຈັບຮອດແອວແລ້ວບາດນີ້. ບໍ່ຮູ້ຮອດເຈັບແອວແລ້ວຈັກໜ້ອຍນີ້ກະ. ຄັນໄດ້ຮັບເງິນເຈັບແອວເນາະ. ຮະ? ເນາະ ຈັບເງິນກໍຖືວ່າເຈັບແອວ. ຈາກທີ່ວ່າເຈັບນັ້ນເຈັບນີ້ກໍເຊົາໄປເລີຍນະເນາະ. ບາງຄົນອັນແຂ້ງຫັກຢູ່ກໍແລ່ນເລີຍບໍ່ຈັກ ໄດ້ຮັບເງິນເດ້. ເອີຍ ໂອ້ ເວົ້າໃສ່ເມື່ອຍແຮງເຈັບແລ້ວ ບໍ່ມີອັນນ່າ ຜູ້ຊື້ນ້ຳຫວານໃຫ້ກິນລະ. ແມ່ນເນາະ ແກ້ວບໍ່ມີຄົນສໍ້ແລ້ວວ່າ. ໄດ້ມີໂອກາດຫາກໄດ້ພໍ້ກັນໃໝ່ເນາະ. ຄົນເຮົາຄັນ ກ້ອຍບໍ່? ກ້ອຍພານ ກ້ອຍພານ. ກະຊີເພິ່ນເອົາໄວ້ນີ້ ຮຽບຮ້ອຍ ຫ້ອງນອນກະເນາະ ຄັກປານຫຍັງ. ຫົວຕຳກໍແຕກ ພີ່ນ້ອງເອີຍ. ພາລະກິດ ງານເຮົາເງິນເມຍ. ໂອເຄ ປິດຈັອບສຳລັບການໂບກມື້ນີ້ເນາະ. ຄັບຜົມ. ເກັ່ງໆໆ ໄປພີ່ນ້ອງເອີຍເນາະ ມີແຕ່ວ່າສຳລັບຄລິບນີ້ກະ ນ້ອງພອນໄຊຊິຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ເດີພີ່ນ້ອງເດີ. ຖືວ່າເຮືອນຊານສາວພອນໂບກພາຍນອກພາຍໃນສຳເລັດແລ້ວພີ່ນ້ອງເອີຍເນາະ. ກະຖືວ່າຈົບໄປດ້ວຍດີອີກໜຶ່ງຂັ້ນຕອນພີ່ນ້ອງເນາະ. ຖ້າມື້ອື່ນຈັ່ງວ່າກັນໃໝ່ພີ່ນ້ອງເອີຍ. ໂດຍ ເອົ້າ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ຫຼາຍໆ ທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈໃຫ້ທາງນ້ອງພອນໄຊໂດຍຕະຫຼອດມາພີ່ນ້ອງເອີຍ. ຝາກເປັນກົດໄລກົດແຊ ຄົນລະໜຶ່ງໄລໜຶ່ງແຊ ຄົນລະດວງນະພີ່ນ້ອງເດີ. ໂດຍ ໄປແລ້ວ ສະບາຍດີ.